ຄລິບທີ່ທຸກຄົນເຫັນຢູ່ນີ້ບໍ່ແມ່ນຢູ່ເມືອງຈີນ ແລະກໍບໍ່ແມ່ນຢູ່ເມືອງຫວຽດ ແຕ່ວ່າຢູ່ປະເທດລາວເດີທຸກຄົນ. ກາບສຸກສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ມື້ນີ້ຂ້ອຍຊິພາທຸກຄົນເດີນທາງສູ່ພາກໃຕ້ສຸດຂອງປະເທດລາວ. ທີ່ນີ້ກໍຄືເມືອງຊານໄຊ ແຂວງອັດຕະປືນັ້ນເອງ. ພາທຸກຄົນມາເບິ່ງສະຖານທີ່ໜຶ່ງທີ່ຍິ່ງໃຫຍ່ຈົນຄ້າຍຄືກັບຫຼຸດອອກມາຈາກໜັງສາລະຄະດີລະດັບໂລກເລີຍກໍວ່າໄດ້. ສະຖານທີ່ນີ້ກໍຄືບໍ່ຄຳວັງຕັດນັ້ນເອງ. ຫຼາຍຄົນເຄີຍໄດ້ຍິນແຕ່ວ່າບໍ່ຄຳເຊໂປນ ແຂວງສະຫວັນນະເຂດ, ແຕ່ວ່າຢູ່ບ່ອນນີ້ກໍມີຄືກັນເດີທຸກຄົນ, ບໍ່ຄຳວັງຕັດ ເມືອງຊານໄຊ ແຂວງອັດຕະປື. ເປັນອີກໜຶ່ງສະຖານທີ່ທີ່ປ່ຽນພູເຂົາທັງໜ່ວຍໃຫ້ກາຍເປັນຂຸມຊັບອັນມະຫາສານ. ບໍ່ຄຳວັງຕັດແຫ່ງນີ້ນີ້ເປັນການຮ່ວມມືທີ່ສຳຄັນລະຫວ່າງລາວກັບຫວຽດນາມ ທີ່ບໍ່ໄດ້ມີດີແຕ່ຄຳ, ແຕ່ມັນຄືສູນລວມຂອງເຕັກໂນໂລຢີການຂຸດຄົ້ນທີ່ທັນສະໄໝເລີຍເດ້ທຸກຄົນ. ເບິ່ງແລ້ວກໍຍິ່ງໃຫຍ່ອະລັງການຂະໜາດເນາະທຸກຄົນ. ຫຼາຍໆຄົນອາດຈະເຄີຍໄດ້ຍິນແຕ່ບໍ່ຄຳເຊໂປນຢູ່ແຂວງສະຫວັນນະເຂດທີ່ໂດ່ງດັງໄປທົ່ວໂລກ, ແຕ່ວ່າພໍເຮົາໄດ້ມາເຫັນບໍ່ຄຳວັງຕັດ ເມືອງຊານໄຊ ແຂວງອັດຕະປື, ຕ້ອງບອກເລີຍວ່າທີ່ນີ້ກໍຍິ່ງໃຫຍ່ອະລັງການ ບໍ່ແພ້ກວ່າບໍ່ຄຳເຊໂປນ ແຂວງສະຫວັນນະເຂດເລີຍເນາະທຸກຄົນ. ຈຸດເດັ່ນທີ່ສຸດຂອງບໍ່ຄຳແຫ່ງນີ້ທີ່ຜູ້ໃດມາເຫັນແລ້ວກໍຕ້ອງຢຸດເບິ່ງ ນັ້ນກໍຄືກອງທັບລົດດຳສີເຫຼືອງນັ້ນເອງທຸກຄົນ. ທຸກຄົນລອງສັງເກດເບິ່ງລົດແຕ່ລະຄັນນີ້ໃຫຍ່ສ່ຳກັບເຮືອນຫຼັງໜຶ່ງເລີຍເດ້ທຸກຄົນ. ລົດດຳສີເຫຼືອງແຕ່ລະຄັນທີ່ທຸກຄົນເຫັນຢູ່ນີ້ ມັນເຮັດວຽກຕະຫຼອດ 24 ຊົ່ວໂມງເລີຍເດ້ທຸກຄົນ. ແຕ່ລະຄັນນີ້ຊິຂົນຫີນອອກຈາກຂຸມນີ້ມື້ໜຶ່ງບໍ່ຕ່ຳກວ່າ 1000 ຖ້ຽວເລີຍເດ້ທຸກຄົນ. ມິນສັງເກດເບິ່ງໄປເບິ່ງມາຄ້າຍຄືກັບກອງທັບມົດທີ່ກຳລັງສົ່ງສະບຽງອາຫານເນາະທຸກຄົນ. ອັນນີ້ຊິເປັນມົດທີ່ມີກຳລັງມະຫາສານ ແບບວ່າຂັບເຄື່ອນໂດຍເຄື່ອງຈັກເລີຍນະທຸກຄົນ. ໂອ້ຍ ອະລັງການຂະໜາດ. ນີ້ແຫຼະເນາະທຸກຄົນ ເພິ່ນຈຶ່ງວ່າເບື້ອງຫຼັງຂອງຄຳວ່າທຸກກະລາມທີ່ຂຸດຄົ້ນມາໄດ້ ແມ່ນຄວາມອົດທົນຂອງອ້າຍນ້ອງກຳມະກອນ ແລະ ນັກວິຊາການທັງລາວ ແລະ ຕ່າງປະເທດ ຮ່ວມໄມ້ຮ່ວມມືກັນ ອົດທົນເຮັດວຽກຢູ່ຕາມພູຕາມເຂົາ ຕາມປ່າຕາມດົງເນາະທຸກຄົນ. ແຕ່ຢ່າງໃດກໍຕາມ ແຕ່ວ່າສັງເກດເບິ່ງແລ້ວນີ້ ພວກເຂົານີ້ຊິຢູ່ກັນແບບຄອບຄົວ ມີບ່ອນພັກ ມີຫ້ວງອາຫານ ມີລະບົບຮັກສາຄວາມປອດໄພທີ່ເຂັ້ມງວດຕາມເບິ່ງນີ້ນະ. ແຕ່ວ່າການເຮັດວຽກຢູ່ກາງແດດ ຢູ່ກາງແຈ້ງ ຢູ່ກາງຝຸ່ນນີ້ ບໍ່ແມ່ນເລື່ອງງ່າຍເດ້ທຸກຄົນ. ຂໍຕົບມືຊົມເຊີຍໃຫ້ກັບຄວາມຕັ້ງໃຈຂອງເຂົາທຸກໆຄົນເດີ. ສຸດທ້າຍ ແລະ ທ້າຍທີ່ສຸດທີ່ເວົ້າມານີ້ກໍສະຫຼຸບສັ້ນໆ ກໍຄືບໍ່ຄຳວັງຕັດ ບໍ່ແມ່ນພຽງແຕ່ບ່ອນຂຸດຄົ້ນຊັບພະຍາກອນທຳມະຊາດ, ແຕ່ມັນຄືສັນຍະລັກຂອງການພັດທະນາໃນດິນແດນທີ່ຫ່າງໄກ ແລະ ຊອກລີ້ ເຮັດໃຫ້ເຮົາເຫັນວ່າປະເທດລາວເຮົານີ້ມີທ່າແຮງມະຫາສານສ່ຳໃດ ແມ່ນບໍ່ທຸກຄົນ? ກ່ອນຈາກໄປໃນຄລິບນີ້ກໍຝາກທຸກຄົນກົດໄລ ກົດແຊ ກົດຄອມເມັນບອກແດ່ເດີວ່າຜູ້ໃດເຄີຍໄປ ຫຼືວ່າຢາກລອງໄປເບິ່ງດ້ວຍຕົນເອງຈັກເທື່ອ. ສຳລັບການເວົ້າໃນເທື່ອນີ້ຜິດພາດປະການໃດ ຫຼືວ່າສິ່ງໃດບໍ່ຖືກບໍ່ຕ້ອງ ກໍສາມາດຕິຕຽນຄອມເມັນໄດ້ ແລະ ກໍຂໍໂທດຂໍອະໄພນຳເດີ.